ໃຜທີ່ເຂົ້າມາແລ້ວ ພີ່ໆທຸກຄົນເນາະ ພີ່ໆແມ່ໆທຸກຄົນ ເອື້ອຍອ້າຍໝົດທຸກຄົນນັ້ນແຫຼະ ທີ່ເຂົ້າມາເຫັນເນາະ ກະເບິ່ງຄລິບເບິ່ງໂຄສະນາໃຫ້ບ່າວບາງແດ່ເດີເນາະ. ມື້ນີ້ບ່າວບາງກະໄດ້ເບິ່ງວຽກໃຫ້ປ້າເນາະ ກໍຄືມາເບິ່ງວຽກໃຫ້ເພິ່ນ ເພິ່ນຈ້າງສ້າງເນາະ ກໍຄືຢູ່ໃນງົບ 10,000 ບາດທຸກຄົນ. 10,000 ບາດນີ້ສາມາດເຮັດກຳແພງໄດ້ເນາະ ສ່ຳນີ້. ແຕ່ວ່າຢູ່ປະເທດໄທນີ້ບໍ່ຮູ້ວ່າເພິ່ນໄລ່ເປັນແມັດບໍ່ ຫຼືວ່າເພິ່ນກະ ຫຼືວ່າຄາດກະແບບໃດເນາະ. ຢາກຮູ້ວິສະວະກອນທີ່ ຫຼືວ່າກຳມະກອນທີ່ໄປຮັບເໝົາເຮັດວຽກຫັ້ນນະ ກໍ່ກຳແພງເນາະ. ອັນນີ້ກໍຄືຫ້ອງໜຶ່ງກໍຕົກຢູ່ແມັດ 7 ບາງທີກໍແມັດ 5 ກໍມີ ບາງທີກໍແມັດ 1 ກໍມີເນາະ ບໍ່ສະເໝີໄປ. ລວມທັງໝົດ 29 ຫ້ອງທຸກຄົນ ຈ່າຍຕັ້ງເສົາກໍ່ເທຄານ ຢູ່ໃນງົບ 10,000 ບາດເນາະ. ກະສະຫວັດດີ ແລະກະສະບາຍດີພີ່ໆທຸກຄົນເບິດທຸກຄົນ ຄືວ່າຫັ້ນແຫຼະເນາະ. ຄລິບນີ້ກໍຄືຊິມາໃຫ້ເບິ່ງເນາະ ອັນນີ້ກໍຄືການເຮັດກຳແພງຢູ່ທີ່ ສປປ ລາວເນາະ. ກໍຄືພີ່ສາວ ຫຼືວ່າປ້ານີ້ນະ ເພິ່ນໄປທຳງານຢູ່ປະເທດໄທທຸກຄົນ ແລ້ວເພິ່ນມາເຮັດກຳແພງເນາະ ກໍຄືສ້າງກຳແພງບ້ານນີ້ເລີຍ ກຳແພງບ້ານນີ້ເລີຍ. ສ້າງກຳແພງບ້ານກໍເພື່ອວ່າບໍ່ຢາກໃຫ້ສັດສາວາສິ່ງເຂົ້າໄປກິນເຄື່ອງປູກຂອງຝັງເນາະ ຢູ່ແຕ່ຂ້າງໃນທຸກຄົນ ກໍເປັນການດີທຸກຄົນເນາະ. ເພິ່ນກໍ ໂອ້ ໄປເຮັດງານຢູ່ປະເທດໄທທຸກຄົນ ເພື່ອຊິໄດ້ເງິນເນາະ. ບາງຄົນ ຄົນລາວເຮົານະ ບໍ່ເຄີຍໄປເຮັດງານນະທຸກຄົນ ກໍຄິດວ່າເງິນ 30,000 ນະ ມັນບໍ່ແພງ ແຕ່ທີ່ຈິງແລ້ວຄົນທີ່ຫາເງິນໄດ້ 10,000 ນີ້ ໂອ້ ເພື່ອຊິໄດ້ເນາະທຸກຄົນເນາະ ເພື່ອຊິໄດ້ 10,000 ນີ້ ເຫື່ອບໍ່ຍ້ອຍ ບໍ່ແມ່ນວ່າເຫື່ອບໍ່ຍ້ອຍ ບໍ່ຈັກເຫື່ອບໍ່ຈັກນ້ຳຕາແຫຼະອອກ ເພື່ອຊິໄດ້ເງິນ 10,000 ນະທຸກຄົນເອີຍເນາະ. ກະຄືບ່າວບາງມາຖ່າຍໃຫ້ເບິ່ງມື້ນີ້ ກະບໍ່ແມ່ນວ່າຊິມາເວົ້າ ຫຼືວ່າຈັ່ງໃດເນາະ ກະຄືຊົມເຊີຍປ້າເພິ່ນເນາະ ທີ່ວ່າປ້າເພິ່ນເຮັດໄດ້ແລ້ວເນາະ ກະຄືບໍ່ວ່າຈະເປັນເຮືອນເນາະ ແລ້ວກະເຮັດກຳແພງພ້ອມ ຖືວ່າສີມືກະສ້າງບ້ານໆ ກະບໍ່ງາມປານໃດເດີທຸກຄົນເດີ. ຄືບ່າວບາງເວົ້າຫັ້ນແຫຼະວ່າລາຄາສ່ຳນີ້ ຖ້າເຮັດຢູ່ໄທນີ້ໄດ້ບໍ່ສ່ຳນີ້ ຫຼືວ່າສວຍງາມກວ່ານີ້ ຫຼືວ່າເພິ່ນໄລ່ເປັນຫ້ອງຈັ່ງໃດເນາະ. ອັນນີ້ກໍຄືການກໍ່ການອີ່ຫຍັງນີ້ກະຄືເຮົາເຫັນເລີຍທຸກຄົນເນາະ ເພາະວ່າພີ່ນ້ອງກໍ່ໃຫ້ກັນວ່າຊັ້ນຊະ ບໍ່ແມ່ນຊ່າງດອກ ບໍ່ແມ່ນວ່າຊ່າງອີ່ຫຼີເຕັມໂຕດອກ ຄືຊີ້ແຫຼະນີ້ເນາະ. ມື້ນີ້ບ່າວບາງກໍເລີຍມາເບິ່ງ ແລ້ວກະຊິບອກເພິ່ນເນາະ ບອກເພິ່ນແລ້ວກະຈ່າຍເງິນນັ້ນແຫຼະພີ່ໆທຸກຄົນເນາະ ປະມານນີ້. ກໍຈັກຊິວ່າຈັ່ງໃດເນາະ ເຮັດແລ້ວລະພັດວ່າຈະຂໍອີກວ່າຊັ້ນ. ອ້າວ ຕົກລົງກັນ 10,000 10,000 ລະພັດຊິຂໍອີກ 2,000 ອີກ. ທຸກຄົນວ່າຈັ່ງໃດລະ? ທຸກຄົນວ່າເໝາະສົມຢູ່ບໍ່ ຫຼືວ່າຈັ່ງໃດ? ບ່າວບາງຜູ້ເບິ່ງວຽກໃຫ້ນີ້ກໍບໍ່ຢາກເໝາະ ບໍ່ຢາກຜ່ານປານໃດ ຍ້ອນວ່າມັນບາງບ່ອນມັນກໍຍັງຄົດໆໂງ່ໆຢູ່ ມັນບໍ່ຢາກລະອຽດປານໃດຫັ້ນນະ. ບາງບ່ອນກໍຄືວ່າຊີ້ອັນນີ້ເນາະ ແມ່ນຢູ່ດອກ ສາບປູນແລ້ວມັນຕິດເລີຍນະ. ບາງບ່ອນກໍຍັງເປັນຂີ້ຫີນຢູ່ນີ້ ເຫັນບໍ່? ມັນຊິຈັບກັນສ່ຳໃດລະ ເຮົາບໍ່ຖັງບໍ່ອັນນັ້ນມັນ ແບບວ່າໃຫ້ມັນຈິບເລີຍນະທຸກຄົນເນາະ. ບາງບ່ອນກໍຍັງຄົດລົງໆເງງໆຢູ່ນະ ເຫັນບໍ່? ບໍ່ແມ່ນວ່າບາງມາຕິມານີ້ກັນເດີ ແຕ່ວ່າຕ້ອງເບິ່ງຊ່ອຍບ່າວບາງນີ້ ເປັນຄັ້ງແລກທີ່ບ່າວບາງໄດ້ເບິ່ງວຽກໃຫ້ປ້າເພິ່ນກໍ ໂອ້ ບ່າວບາງເຮັດໄດ້ບໍ່? ກໍເຮັດບໍ່ໄດ້ດອກ ແຕ່ວ່າບ່າວບາງກະເບິ່ງແລ້ວມັນບໍ່ງາມຫັ້ນນະ ພີ່ໆທຸກຄົນເນາະ. ພີ່ໆວ່າມັນເໝາະສົມບໍ່ ຫຼືວ່າຈັ່ງໃດ? ອັນນີ້ຄືພາມາເບິ່ງເນາະ. ກະຄັນບໍ່ວ່າຢູ່ໄທຫຼືຢູ່ລາວແຫຼະ ມັນກໍຄືກັນໝົດແຫຼະເນາະ ການທີ່ເຮົາແບບຮັບເໝົາວຽກຫັ້ນນະ ເນາະ. ອັນນີ້ບ່າວບາງຊິເວົ້າຕັ້ງແຕ່ຕົ້ນເດີ ເວົ້າສູ່ຟັງເລີຍທຸກຄົນ ທີ່ວ່າໃຜໆທີ່ແບບຢາກຈ້າງພີ່ນ້ອງຕົວເອງນີ້ເຮັດວຽກຫັ້ນນະ ຢາກຈ້າງເຮັດວຽກ ຫຼືວ່າຢາກຫາມາເຮັດວຽກນີ້ນະ ໜ້າວຽກມັນມີສ່ຳນີ້ຫັ້ນນະ ເອົາເທົ່າໃດເນາະ ຕົກລົງລາຄາກັນ. ອັນນີ້ກໍຄືພີ່ນ້ອງກັບພີ່ນ້ອງເນາະ ຄັນພີ່ນ້ອງຊິເວົ້ານຳຜູ້ຊິຈ້າງວ່າລາຄາສູງ ພັດວ່າບໍ່ກ້າເວົ້າເນາະ ແລ້ວກໍເລີຍບໍ່ໄດ້ເວົ້າຕົກລົງລາຄາກັນຊີ້ຂາດນະທຸກຄົນ ກໍຄືແບບເອົາແບບລອຍໆຊື່ນະ ມັນກໍຊິຍາກວ່າຊີ້ແຫຼະເນາະ ຄືວ່າຊີ້ ບັດເຮັດມາແລ້ວ ແລ້ວກໍ ໂອ້ຍ ແບບມັນອັນນັ້ນເກີນນະທຸກຄົນ. ບໍ່ໄດ້ເວົ້າລາຄາກັນຕັ້ງແຕ່ທຳອິດທີແລກຫັ້ນນະ. ຜູ້ຊິເຮັດກະຫຼັບຫູຫຼັບຕາເຮັດເນາະ ເຮັດແລ້ວພັດວ່າ ທຳອິດນະ ກໍຊິເທຄານໄດ້ນີ້ ໂອ້ຍ ເກີດເລື່ອງກັນຢ່າງໃຫຍ່ ບ່າວບາງຕ້ອງເຄຍກັນຫົວປິ່ນເລີຍ ບ່າວບາງນະ ເຈັບສະໝອງເລີຍຊ່ວງນັ້ນນະ. ກໍຄືກໍ່ຕັ້ງເສົາກໍ່ໄປແລ້ວ ຢາກໄດ້ 15,000 ທຸກຄົນເນາະ ຢາກໄດ້ 15,000 ບ່າວບາງວ່າມັນບໍ່ໄດ້ດອກສ່ຳນະ. ເພາະວ່າບ່າວບາງເປັນຄົນເບິ່ງວຽກໃຫ້ເດ້ ບ່າວບາງວ່າບໍ່ໄດ້ 15,000 ນີ້ ເຈົ້າຊິເຮັດແນວໃດ ເພິ່ນກໍບໍ່ໄດ້ດອກ ມັນບໍ່ເໝາະສົມ ອັນນີ້ວ່າ. ເລີຍເພິ່ນຊິຈ້າງໃຫ້ເປັນແມັດວ່າຊີ້ ຜູ້ຊິຈ້າງຫັ້ນນະ ຜູ້ເຈົ້າຂອງບ້ານນີ້ຊິຈ້າງໃຫ້ເປັນແມັດ ແມັດໜຶ່ງຫັ້ນຕົກຢູ່ 200,000 ກີບທຸກຄົນ ແຕ່ບໍ່ຮູ້ວ່າເປັນເງິນບາດນີ້ເທົ່າໃດເນາະ. ແລ້ວກະຕັ້ງເສົານີ້ກະເສົາລະແສນ ຕົ້ນລະແສນນີ້ເນາະ ມີ 10 ເສົາກະລ້ານໜຶ່ງນັ້ນແຫຼະ. ບ່າວບາງໄປຖາມຊ່າງ ກໍຊິໄດ້ເຄຍກັນລົງໂຕຄືຊີ້ຫັ້ນໃດ ບໍ່ໄດ້ງ່າຍເລີຍພີ່ໆທຸກຄົນເອີຍ. ແລ້ວກະບ່າວບາງກໍ ໂອ້ຍ ໄປເຄຍກັນບໍ່ແມ່ນງ່າຍເລີຍ ບ່າວບາງຕ້ອງແລ່ນເຕີແລ່ນເໜືອ ເພື່ອໄປຖາມອັນຊ່າງວ່າເຮັດສ່ຳນີ້ສ່ຳນີ້ ຖາມອ້າຍຮັກຢູ່ຕາແລວພຸ້ນນະ. ແລ້ວກໍເລີຍຕ້ອງມາບອກເຂົາອີກວ່າ ເອີ ສ່ຳນີ້ ເພິ່ນຈ້າງກັນສ່ຳນີ້ 15,000 ວ່າຊັ້ນ. ป๊າດ ບ່າວບາງຜູ້ເບິ່ງວຽກໃຫ້ກໍຕົກໃຈ ເຈົ້າຂອງເຮືອນກໍຕົກໃຈ ເພາະວ່າບໍ່ໄດ້ເວົ້າລາຄາກັນຕັ້ງແຕ່ທີແລກເນາະ. ຜູ້ຊ່າງ ຜູ້ເປັນຊ່າງນີ້ກໍເກະໆກະໆ ຊິເວົ້າໂລດກໍບໍ່ເວົ້າ ເພາະວ່າຕົວເອງບໍ່ເຄີຍເຮັດແດ່. ຊິເວົ້າລາຄາກະຢ້ານສູງໂພດ ເພາະວ່າຜູ້ເຈົ້າຂອງເຮືອນກໍຊິກັບໄປໄທແລ້ວຊີ້ນະ ກໍເລີຍເຮັດໃຫ້ມີອັນແນວຄິດເນາະ ຫຼືວ່າມີການເວົ້າກັນຂຶ້ນມາເນາະ ຈົນວ່າໄດ້ເຄຍກັນຄັກແນ່ແຫຼະ. ບ່າວບາງວ່າເພິ່ນໃຫ້ໄດ້ແຕ່ ທຳອິດເພິ່ນໃຫ້ໄດ້ແຕ່ 8,000 8,000 ແລະທັງເທຄານພ້ອມ ກໍເລີຍບໍ່ຢາກພໍໃຈເນາະ ຢາກໄດ້ ຄັນສ່ຳ 12,000 ນີ້ໄດ້ຢູ່ ບ່າວບາງວ່າມັນບໍ່ໄດ້ ເຮັດແນວໃດມັນກໍບໍ່ໄດ້ສ່ຳນັ້ນນະ ເພາະວ່າມັນສູງເກີນ ແລ້ວເພິ່ນຊິໄລ່ໃຫ້ເປັນແມັດ ຄືບ່າວບາງເວົ້ານະ ໄລ່ເປັນແຮງງານນະ ວັນໜຶ່ງ 200,000 ຫຼືວ່າ 250,000 ເນາະ ກຳມະກອນນະ. ບັດນີ້ເພິ່ນບໍ່ພໍໃຈ ບັດນີ້ເພິ່ນເລີຍວ່າຫຼຸບ ຫຼຸບວ່າຊັ້ນເນາະ ຫຼຸບກໍຄືແບບມັນບໍ່ໄດ້ຫັ້ນນະທຸກຄົນ ຫຼຸບກໍຄືແບບເຮັດໄປແລ້ວ ແລ້ວມັນເສຍແຮງເຮົາ ປະມານນີ້ນະ ເພາະວ່າມັນຕົກລົງກັນບໍ່ໄດ້ເດ້ ເພິ່ນຊິໄລ່ໃຫ້ເປັນແມັດ ມັນຫຼຸດຕິບັດນີ້ ບໍ່ໄດ້ຮອດ 4-5,000 ຊ້ຳນີ້ຫາ ເພາະວ່າເພິ່ນມາເຮັດວຽກມີແຕ່ 6 ມື້ 6 ມື້ກະມື້ລະ 250,000 ທຸກຄົນເນາະ ມື້ລະ 250,000 ກໍຊິຕົກຢູ່ປະມານ 8,000 ນີ້ແຫຼະເນາະ ເພິ່ນເລີຍບໍ່ໄດ້ເນາະ ກໍເລີຍບ່າວບາງກໍບໍ່ຮູ້ຈັກວ່າເນາະ ບໍ່ຮູ້ຈັກວ່າ ມີແຕ່ສ່ຳນີ້ແຫຼະທຸກຄົນເນາະ ບ່າວບາງກະເລີຍເວົ້າກັນວ່າ ເອົາ ຄັນສ່ຳ 10,000 ນີ້ເພິ່ນໃຫ້ໄດ້ຢູ່ ເພາະວ່າເພິ່ນໄດ້ແຕ່ສ່ຳນັ້ນນະນະ ກໍເລີຍຕົກລົງລາຄົມລາຄາກັນສຳເລັດເນາະ ເຮັດໄປນີ້ ເຮັດຈົບໃນງົບ 10,000 ພັດວ່າມື້ນີ້ພັດວ່າໄປບອກບ່າວບາງອີກ ຈະໄດ້ 12,000 ອີກ ບາງບໍ່ຮູ້ຈັກວ່າທຸກຄົນເອີຍ ມີແຕ່ເບິ່ງໄປນຳກັນພີ່ໆທຸກຄົນ ຈັ່ງໃດກະລໍຕິດຕາມໄປນຳກັນອີກພີ່ໆທຸກຄົນ ກໍຄືບ່ອນນີ້ເນາະ ມັນຈະແຕກຕ່າງກັນໄປເນາະ ບໍ່ຮູ້ວ່າຢູ່ໄທຕ່າງຈັ່ງໃດ ຢູ່ລາວຕ່າງຈັ່ງໃດເນາະ ຊິເຮົາພີ້ບໍ່? ແລ້ວກະບ່າວບາງກະຈັກຊິວ່າຈັ່ງໃດເດ້ ຜູ້ເຮັດກະສອງຄົນນີ້ເດ້ ບໍ່ຮູ້ຈັກແນວວ່າເນາະ. ກະນີ້ແຫຼະທຸກຄົນເອີຍ ບ່າວບາງກໍບໍ່ຮູ້ຈັກແນວວ່າ ມີແຕ່ທາງເຈົ້າຂອງເພິ່ນກະໂອນເງິນມາໃຫ້ແລ້ວ 10,000 ເນາະ ກໍຄືໃຫ້ຈ່າຍໃຫ້ນີ້ແຫຼະ ບ່າວບາງກະຕ້ອງປຶກສາເພິ່ນອີກວ່າຈະໄດ້ເອົາຈັ່ງໃດ ໄປຈັ່ງໃດຕໍ່ອີກນະ ຄັນເພິ່ນວ່າບໍ່ໄດ້ 10,000 ບໍ່ໄດ້ 12,000 ຈ່າຍ 10,000 ສ່ຳວ່າເນາະ ເພາະວ່າມັນ 12,000 ມັນກະຊິໜັກເດ້ ໜັກຫຼາຍພີ່ໆທຸກຄົນ ກະໄດ້ແຕ່ສ່ຳນີ້ເນາະ ກະມີແຕ່ວ່າບ່າວບາງກະຊິຈ່າຍເພິ່ນສ່ຳນັ້ນແຫຼະທຸກຄົນເອີຍ ເພາະວ່າໄດ້ເວົ້າກັນແລ້ວຫັ້ນນະ ໄດ້ເວົ້າກັນແລ້ວ ແລ້ວບ່າວບາງຫັ້ນ ອີກຢ່າງຄັນໄດ້ເວົ້າອີ່ຫຍັງອອກໄປແລ້ວແບບ ຄັນເຮັດບໍ່ໄດ້ແລ້ວແບບບໍ່ຢາກເຮັດເລີຍນະ ປະເລີຍ ບ່າວບາງບໍ່ສົນເລີຍນະ ຄັນວ່າເຮັດໄດ້ຕາມທີ່ເວົ້າແຫຼະ ເຮັດເລີຍ ບ່າວບາງນີ້ບໍ່ຍາກ ຫຼັງຈາກທີ່ ມັນຊ້ຳປຸຊ້ຳປຸ້ຍ. ອັນນີ້ຄືບ່າວຫວ່າງເຫັນໃຈປ້າ ຄືປ້າເພິ່ນບໍ່ມີໃຜເບິ່ງໃຫ້ເພິ່ນນະ ອີ່ຕົນເພິ່ນທຸກຄົນ. ເພິ່ນກໍຢາກໄດ້ກຳແພງອ້ອມເຮືອນ ແລ້ວກະເພິ່ນກະຢາກໃຫ້ພີ່ນ້ອງນີ້ໄດ້ວຽກເຮັດ ໄດ້ມີແນວເຮັດຫັ້ນນະທຸກຄົນເນາະ ເພື່ອຢາກຈ້າງສ້າງກໍໄດ້ຢູ່ເນາະ ງ່າຍໆ ແຕ່ວ່າຢາກໃຫ້ພີ່ນ້ອງຫັ້ນມີເງິນໃຊ້ ພີ່ນ້ອງກໍ ໂອ້ຍ ບໍ່ຄິດເຫັນໃຈເພິ່ນເລີຍ. ແຕ່ກໍຈະໄດ້ແຫຼະເນາະ ເລື່ອງລາວກຳແພງຂອງປ້າເນາະ ກໍຖືວ່າສົມບູນແບບທຸກຄົນເລີຍ. ແຕ່ວ່າພີ່ນ້ອງພີ່ໆທຸກຄົນເຫັນຈັ່ງໃດ ມີຄວາມເຫັນຈັ່ງໃດ ກໍສາມາດສະແດງຄວາມຄິດເຫັນໄດ້ໃນສ່ຳນີ້ ລາຄາ 10,000 ພໍເຮັດບໍ່ເນາະ? ບໍ່ໄດ້ໂບກໄດ້ເລີຍ ມີແຕ່ກໍ່ກັບເທຄານໄວ້ຊີ້ເລີຍ ເຫັນບໍ່? ບ່າວຫວ່າງຊິຈົບໄວ້ພຽງສ່ຳນີ້ເນາະ ໃນເຮືອນຄົນລາວທີ່ທຳງານຢູ່ໃນໄທ ຈົນມີບ້ານມີກຳແພງ ແລ້ວກະມີການກໍ່ສ້າງຫຼາຍໆຢ່າງ ຖືວ່າເພິ່ນກະຫາກັນມາໄດ້ປີນີ້ ຍ້ອນວ່າເພິ່ນນະບໍ່ຈັກຊິຊ່ອຍພໍ່ຊ່ອຍຫຍັງແດ່ເນາະ ເບິ່ງລູກເບິ່ງເຕົ້າ ລ້ຽງລູກຢູ່ລາວອີກທຸກຄົນເອີຍ ລູກຢູ່ລາວແດ່ ແລ້ວກະເບິ່ງແມ່ແດ່ ເບິ່ງພໍ່ແດ່ ເພິ່ນເພື່ອຊິໄດ້ນີ້ກະບໍ່ແມ່ນຂອງຂ້ອຍພີ່ທຸກຄົນເອີຍເນາະ. ວິດີໂອໜ້າພໍ້ກັນໃໝ່ພີ່ທຸກຄົນເນາະ. ບ່າວຫວ່າງຂອບພະຄຸນທີ່ມາໃຫ້ກຳລັງໃຈ ແລະ ສະແດງຄວາມຄິດເຫັນເດີພີ່ທຸກຄົນເດີ.